ສະບາຍດີ ສະບາຍດີ ທ່ານແມ່ ໂດຍ ສະບາຍດີ ຄິດຫຼາຍບໍ່? 50 ລ້ານເອງ ເບົາໆ ເບົາລີເອົາເມຍມື້ແລກໄປທີລະ ກາງເວັນ ນອນຢູ່ເຮືອນເບິດມື້ເລີຍ. ມື້ນັ້ນນະມີບຸນບັ້ງໄຟ ຢູ່ໃນບ້ານນະ ບໍ່ໄດ້ລົງຫຼິ້ນບຸນນຳ. ຊິຖ່າຍເບິດກວານບໍ່? ຢູ່ເຮືອນນະ. ໂທ້ ພີ່ນ້ອງເອີຍເນາະ ເອົ້າ ເປີດພາບມາບາດນີ້ ພີ່ນ້ອງເດີ ຫຼັງຈາກຄລິບເບົາຕຽງເພິ່ນເນາະ ໃນຄລິບເບົາຕຽງເພິ່ນສຳເລັດເສັດສິ້ນເນາະ ນ້ອງບອງເບົາຕູນຂໍເປັນທີ່ຮຽບຮ້ອຍ ຄ່າດອກຄ່າດອງໄປເນາະ ກໍເລີຍວ່າບ່າວນົງປິດທ້າຍມາຕອນທີ່ເຂົາເຈົ້າເອີ້ນວ່າຍາດຕິພີ່ນ້ອງໄປເນາະ ກິນເຂົ້າສາມັກຄີ ກໍເລີຍບ່າວນົງຊິເຂົ້າໄປເບິ່ງໄປຊົມໄປເນາະ ກັບພາບບັນຍາກາດທາງຊົນເຜົ່າເນາະພໍ່ເນາະ. ເຈົ້າ. ເພິ່ນເຮັດແບບໃດພີ່ນ້ອງເອີຍເນາະ ທາງບ້ານອາຫັງ ເມືອງທ່າແຕງ ແຂວງເຊກອງເດີພີ່ນ້ອງເດີ. ກ່ອນອື່ນກໍກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ທາງເບົາຕຽງເພິ່ນກໍຂຶ້ນໄປແລ້ວພີ່ນ້ອງເອີຍເນາະ. ໂທ້ ຄວາມມືດອີ່ຫຼີ ຢາກເຫງົາໆ ພີ່ນ້ອງເນາະ ຝົນຕົກ ມືດ ຝົນຢາກຕົກນີ້ແຫຼະ ວານນີ້ກໍຕົກ ບ່າວນົງໄປບ້ານນ້ອງເມກຫັ້ນແຫຼະ ເວລາຝົນຕົກ ຄົນກະມາບໍ່ຫຼາຍດອກພີ່ນ້ອງເນາະ ເພາະວ່າຂໍມີແຕ່ຍາດຕິພີ່ນ້ອງເພິ່ນຊື່ໆນະ ຢູ່ບ້ານຢູ່ເມືອງ ແລ້ວກະຍາດຕິພີ່ນ້ອງທາງເບົາຕູນຫັ້ນແຫຼະ ກໍບໍ່ໄດ້ມີຫຍັງຫຼາຍເນາະ ມີແຕ່ເວົ້າກັນ ເພາະເພິ່ນໄດ້ມາສອບຖາມແລ້ວເດ້ ສອບຖາມຮຽບຮ້ອຍວ່າຄ່າດົງຄ່າດອງສ່ຳໃດຫັ້ນນະ ແຕ່ວ່າທາງເພິ່ນກໍຊິປິດບັງໄປກ່ອນ ແລ້ວມາເວົ້າກັນຢູ່ນີ້ເລີຍເນາະ. ຖືວ່າຄ່າດົງຄ່າດອງກະເອີ້ນວ່າຄວາຍໂຕໜຶ່ງເນາະ ຄຳບາດໜຶ່ງ ໝູໂຕໜຶ່ງ ແລ້ວກະເງິນ ເພິ່ນຮ້ອງຂໍ 60 ແຕ່ວ່າເບົາຕູນຂໍ 40 ແຕ່ວ່າເພິ່ນຂໍອີກເນາະ ເປັນ 50 ລ້ານ 50 ລ້ານກໍບໍ່ເຖິງໜຶ່ງ ເທົ່າໃດ ປະມານບໍ່ເຖິງແສນເນາະ 50 ລ້ານ ແສນໜຶ່ງກໍ 60 ປາຍເນາະ 90,000 ນີ້ແຫຼະ 90,000 ປາຍເນາະ ກໍເລີຍວ່າສຳເລັດ ເພິ່ນຂໍ 50 ລ້ານ ແລ້ວກະມື້ແຕ່ງມື້ແປງກັນ ກະຍັງບໍ່ທັນຮູ້ເນາະ ເພາະວ່າທາງເບົາຕູນກະຍັງບໍ່ທັນໄດ້ບອກຍາດຕິພີ່ນ້ອງນຳແດ່ ແລ້ວກະບອກໝູ່ຄູ່ເດ້ ມັນຊິຟ້າວ ແຕ່ບໍ່ໃຫ້ວິດໃນເດືອນນີ້ເນາະ ໃນເດືອນ 3 ນີ້ແຫຼະເນາະ ເດືອນ 3 ເພິ່ນວ່າບໍ່ໃຫ້ວິດເດືອນນີ້ແຫຼະ ແຕ່ວ່າຈັດມື້ໃດກະຍັງບໍ່ທັນຮູ້ເນາະ. ມີແຕ່ວ່າລໍລຸ້ນລໍຊົມເນາະ ແຕ່ເບົາຕຽງນີ້ກະຊິໄດ້ຢູ່ ເອີ້ນວ່າເບິ່ງເນາະ ບາງທີກະໄດ້ຢູ່ຈົນຮອດມື້ແຕ່ງກະຍັງບໍ່ຮູ້ເນາະ ຖ້າວ່າເມຍເພິ່ນຢູ່ດີມີແຮງ ບໍ່ເຈັບບໍ່ເປັນເນາະ ກະຊິໄດ້ຢູ່ຮອດພຸ້ນ ເພິ່ນເວົ້າກັນຮຽບຮ້ອຍເນາະ ນ້ອງບອງກະຊິໄດ້ໄປຢູ່ພຸ້ນແຫຼະພີ່ນ້ອງເອີຍ ຢູ່ນຳເບົາຕູນພຸ້ນແຫຼະ ທາງນ້ອງບອງຊິໄດ້ໄປຢູ່ພຸ້ນ ເພາະວ່າທາງແມ່ນີ້ກະມີແຕ່ເອື້ອຍເພິ່ນ ແລ້ວກະອ້າຍກະໄປເຮັດວຽກພີ່ນ້ອງເນາະ ນ້ອງບອງເປັນຫ່ວງແຕ່ນັ້ນແຫຼະ ທີ່ວ່ານ້ອງຖ່າຍຄລິບຄືນນີ້ ຍັງແຕ່ແມ່ກັບເອື້ອຍ ແລ້ວກະອ້າຍ ແລ້ວພໍ່ນະ ມີແຕ່ອ້າຍໄປເຮັດວຽກເຮັດການ ກະເລີຍຍັງແຕ່ເອື້ອຍ ເອື້ອຍກະບໍ່ສະບາຍແຫຼະພີ່ນ້ອງເນາະ ເຮັດແນວນັ້ນ ກະເລີຍເປັນຫ່ວງເປັນໃຍພີ່ນ້ອງເອີຍເນາະ. ກະຄົນກະບໍ່ໄດ້ຈັດຫຍັງຫຼູຫຼາ ເປັນງານຂໍຊື່ນະ ຂໍ ຫຼືວ່າທາງໄທກະລະໝັ້ນໄວ້ ໝັ້ນມາເວົ້າມາສອບຖາມຊື່ໆ ໝັ້ນ ແຕ່ວ່າໝັ້ນທາງນີ້ຕ້ອງໝັ້ນແບບຖ້າມີແລ້ວກະແບບແຕ່ງເລີຍນະພີ່ນ້ອງເນາະ ຖ້າມີ ໄປພີ່ນ້ອງເນາະ ຂຶ້ນໄປນັ້ນກ່ອນ ໂອ້ຍ ເພາະວ່າເພິ່ນບໍ່ກິນເຂົ້າກິນນ້ຳ. ສະບາຍດີເດີພໍ່ເດີ ແຕ່ງຫຼໍ່ເລີຍ ທາງເພິ່ນກໍກິນພີ່ນ້ອງເນາະ ເຮັດຄົວຢູ່. ສະບາຍດີເດີ. ໄປ ຂຶ້ນ ໂອ້ ນີ້ ໂດຍ ໂດຍ. ອັນຫຍັງ? ຮະ? ມາ ມາ ມາ. ໂດຍ ສະບາຍດີ. ສະບາຍດີ ເນາະ. ທ່ານແມ່ ໂດຍ ສະບາຍດີ. ຮຽບຮ້ອຍເນາະ. ເດ້ ບໍ່ ໄດ້ແລ້ວ ຈັບເອົາກໍໄດ້. ນີ້ໄປຕັ້ງກ້ອງຢູ່. ໂອ້ ໄດ້ແລ້ວ. ໄມ້ບໍ່? ໄມ້ບໍ່? ໄມ້ອີຫຍັງ? ຕັ້ງກ້ອງເພິ່ນວ່າໄດ້ແລ້ວ. ຮະ ລ້າງມື ນີ້ແຫຼະ. ປາໂຕ ເຮັດຄືເຮືອນນັ້ນບໍ່? ຄືເຮືອນໄປ ຄືເຮືອນນ້ອງບອງນີ້ແຫຼະ ເຮົາມາຢູ່ ນັ້ນແຫຼະ ຕອນເຮືອນ. ນ້ອງບອງເຮືອນນ້ອງເດີມເນາະ. ນ້ອງເດີມ. ໜ້າຕາເດີນ້ອງເມກ ຈັບໄວ້ເລີຍ ນ້ອງເມກວ່າ. ເອົາແລ້ວຈະຂອບ ກິນ ກິນ ກິນເດີ ທາງນັ້ນກິນເດີ ກິນໃຫ້ອີ່ມເດີ ກິນໃຫ້ອີ່ມເດີ. ໂຕະ ຍິ້ມ ຍິ້ມ ຍິ້ມ. ດີໃຈເນາະ ໄດ້ລູກໃພ້ເລີຍ. ໄດ້ລູກໃພ້ເລີຍ ຍິ້ມແມ່. ເສົາຫຍັງເນາະ ມື້ແລງກໍເອົາເມືອເດີລູກໃພ້ ພີ່ນ້ອງເອີຍ. ອ້າວ ທ່ານເຈົ້າພາບ ທາງນັ້ນຄືບໍ່ກິນນັ້ນນະ? ເອົາ ບໍ່ກິນນຳກັນບໍ່? ບໍ່ ບໍ່. ອ້າວ ມັນ ຮະ ບໍ່. ອ້າວ ບໍ່ໄດ້ບໍ່? ກິນບໍ່ໄດ້. ເຮີ້ຍ ມັນກະຮີດບໍ່ຄັກປານໃດເດ້ນີ້ ເຮົາກິນ ເຮົາເພິ່ນບໍ່ອີ່ມທ້ອງ. ກິນຕຳຫຼັງເຫາະ? ສະບາຍ. ກິນກ່ອນ. ເພິ່ນກິນຕຳຫຼັງອີກ. ໂອເຄ ໂອເຄ ໂອເຄ. ມາຊະ ມາ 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 ກິນເດ້ ກິນ ໄດ້ບໍ່? ໂດຍ ກິນເດ້ ມີໃສ່ເນື້ອມາອີກ. ນ້ອງບອງກິນໄດ້ຕິ? ໄດ້. ເປັນຄົນເຮົາແລ້ວເພິ່ນວ່າ. ໂອ້ ເຮົາມາຂໍເປັນຄົນເຮົາໄດ້ ຂໍໄດ້ເດ້ນີ້. ກິນ ເອົາດອກ ມາກິນໄດ້ບອງເອີຍ ບາດນີ້. ເມືອ ເມືອເລີຍບາດນີ້. ກິນແລ້ວກໍເມືອບາດນີ້. ເອົາເມືອເຮືອນໄປເລີຍ. ປາດ ກິນແລ້ວກໍເມືອ. ກິນນຳ. ກິນ ກິນ ມາຈຸເອົາໄດ້ນີ້ ເພິ່ນວ່າ ເປັນຄົນນະເດ້. ເປັນຄົນເຮົາແລ້ວ ມາຂໍເອົາໄດ້ແລ້ວ. ກິນແລ້ວກໍເມືອເລີຍ ຖ້ວຍບ່ວງກໍບໍ່ຕ້ອງລ້າງ ເພິ່ນວ່າ. ລ້າງອັນນີ້ແຫຼະ ເມືອເລີຍ ກິນແລ້ວ. ແມ່ນບໍ່? ນີ້ບໍ່ຫຍອກເດ້. ເວົ້າຫຍອກຊື່. ນ້ອງບອງນັ່ງແລ້ວນີ້. ບໍ່ຢາກຫຼຸດໄປໄດ້ເນາະ ໄມ້ເນາະ. ບໍ່ ຕອນນັ້ນປິດກຽມລົບກວນ ກຽມລົບກວນໃຫ້. ເນາະ ກິນ ບໍ່ໄດ້ກິນ ບໍ່ໄດ້ກິນເຂົ້າແຕ່ເຊົ້າບໍ່ຈັກ ບໍ່. ຮະ ປ້ອນອີກ. ປ້ອນ ປ້ອນ ປ້ອນ. ລາວຕົວະບໍ່? ປ້ອນເປັນຫຍັງ ຮັກແພງກັນເນາະ. ຮັກແພງກັນຊິເປັນຫຍັງ. ປ້ອນຢູ່ດອກ ຕອນໃໝ່ໆ ດົນໄປໄດ້ກິນກໍບໍ່ເອີ້ນ. ປະມານບໍ່ດົນດອກ ປະມານຈັກ 2 ເດືອນ. ວ່າຕິ 2 ເດືອນ. ເວົ້າຫຍອກນ້ອງ. ເຂົ້າໃໝ່ປະມານຍັງຢູ່ດອກ ປີ 2 ປີ. ເອົາ ກິນ ກິນ ຕາມສະບາຍ. ວ່າຈ້ຳແຈ່ວອັນນີ້ ຕອນກໍມີ ມັກຕອນບໍ່ ມັກແຈ່ວ. ແຊບນະຕອນນີ້. ຈ້ຳແຈ່ວກໍແຊບເນາະ. ກິນຫຍັງກໍແຊບເນາະ. ຄິດຫຼາຍບໍ່? 50 ລ້ານເອງ ເບົາໆ. 50 ລ້ານ ປະຫານໃຈ. 50 ລ້ານຈິບໆ. ເພງຊື່ ເພງຊື່. ຈັດໃຫ້. ເງິນ 50 ລ້ານ. ຮະ ໂອ້ຍ ກ້ອງເອົາຜິດ ມາເລີ່ມເລີຍເນາະ ພີ່ນ້ອງເອີຍ ຜູ້ຊິຊ່ອຍປະຕູນມານີ້ ສົ່ງບັງມາເດີ ບັດນີ້ເດີ. ເວົ້າຊັດເຈນເນາະ. ຕະກີ້ບອກວ່າບ່າວຕູນເອົາເມຍນະຊິຊ່ອຍ. ເອົາ ໂອເຄ ມາບາດນີ້ ເອົາແລ້ວ ມາເລີຍ. ຕົວເອງພ້ອມເດ້ເນາະ. ເຮົາຄືກັນນັ້ນແຫຼະ ເຮົາກໍວ່າ ເຮົາກໍຍັງຢູ່ເດ້ເຮົາ. ມື້ແຕ່ງເພິ່ນ ບໍ່ພາວດອກ ເນາະ. ບັນທຶກໄວ້ແລ້ວເນາະ. ໂອ້ ແລ້ວ ໃນຄລິບກໍມີເດ້ເຮົາ. ໂອ້ຍ ເຈົ້າຂອງກໍເວົ້າ ມີຫຼັກຖານຄົບ. ເຈົ້າຂອງກໍເວົ້າໄດ້ 10 ລ້ານພຸ້ນນະ. ເອົາ ໃຫ້ເວົ້າ 10 ລ້ານ. 3 ລ້ານປາຍ. ຈັກເທົ່າໃດກໍບໍ່ຮູ້ແຫຼະ ແຕ່ວ່າ 10 ລ້ານ. ແຕ່ມັນໄດ້ 10 ລ້ານຫັ້ນນະ. ເງິນບໍ່ເວົ້ານະ ເງິນ ກິນບໍ່ເບິດ. ບໍ່ເຫຼືອ. ຄັນກິນນີ້ບໍ່ໝົດ ຖອກຫຼາຍກວ່າ ຖອກຫຼາຍກວ່າກິນ. ທາງພີ່ນ້ອງເດ້ ມັນກໍຕ້ອງມີກັນແກ້ວສອງແກ້ວນະ. ພີ່ນ້ອງເອີຍ ກິນເຂົ້ານຳກັນເດີ. ບັນຍາກາດຢູ່ເຮືອນນ້ອງບອງເນາະ ແຕ່ວ່າຈັກໜ້ອຍກະນ້ອງບອງກະຊິໄດ້ໄປຢູ່ເຮືອນບ່າວຕູນ ເປັນມື້ທຳອິດເນາະ ມື້ແລກ. ບ່າວຕູນກໍຍັງບໍ່ທັນຈັດອີ່ຫຍັງເດ້ພີ່ນ້ອງ ບໍ່ທັນມ້ຽນ ເພາະວ່າຢ້ານ ບໍ່ພາວຄາດຫວັງໄປກ່ອນເພິ່ນວ່າ. ເວົ້າວານນີ້ເນາະ ວ່າໄດ້ສ່ອງວ່າຕຽງ ບໍ່ພາວວ່າຄາດຫວັງໄປກ່ອນ. ໄປນອນນຳແມ່ຍ່າກ່ອນ ນະ ນອນບັນຍາກ່ອນ. ແມ່ນບໍ່? ບໍ່ ອັນນັ້ນເມືອຢ້ານບໍ່ໄດ້ໄປຮອດຖ່າຍຄລິບ ຢ້ານນອນກາງເວັນເລີຍເບິ່ງ. ບໍ່ ແມ່ນບໍ່? ຈັກໂມງແລ້ວນີ້ ເວົ້າໄປເວົ້າຫຍັງ ກຳລັງ 1 ໂມງ. ຄືນແລກນອນນຳແມ່ ບໍ່ ຊອກລູກຈັດການເອງ ເດີ. ເອົາອີ່ຫຼີ ເຂົ້າໄມ້ປະມານເລີຍ. ແມ່ນບໍ່? ບໍ່ຫາກາງຄືນ ກາງເວັນກໍໄດ້. ໂອ້ຍ ຕາຍແລ້ວ. ໂອ້ ປານາຍບອກວ່າໄດ້ພ້ອມ ກາງເວັນກໍໄດ້. ບໍ່ໄດ້ ປະມານ ປານາຍບໍ່ໄດ້. ບໍ່ໄດ້ຕິ ລູກຫຼານເຕັມເຮືອນຢູ່. ໂອ້ຍເນາະ ມັນຄືຄວາມຈິງເດ້ເນາະ. ບໍ່ນະ ກາງເວັນນອນກອດກັນນີ້ໄດ້ບໍ່? ກະລຳຜິດພາດອີກ. ບໍ່ໄດ້ຫຍັງນະ ຂີ້ກຽມມອງເຫັນເດ້. ມີຫຍັງບໍ່ແນມບໍ່ເຫັນກໍຂີ້ກຽມມອງເຫັນເດ້. ໂອ້ ວ່າມື້ພັກ ມື້ພັກຜ່ອນບໍ່ໄດ້ໄປເຮັດວຽກເນາະ. ກິນກ່ອນ ກິນລະ. ຖາມຫົວໜ້າກັນ. ມາຕິ ພໍ່ບ້ານ ພໍ່ບ້ານ ມາ ມາ ມາກິນ ມາ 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 ມາ. ໂດຍ ກິນຢູ່ຫັ້ນບໍ່? ວ່າເຮັດຄືເບົາລີນີ້ ເຮັດໃດ? ວ້າຍ ບໍ່ຊໍລາວເຮັດ ຄືກ່ອນ ເບົາລີເອົາເມຍມື້ແລກໄປທີລະ ກາງເວັນ ນອນຢູ່ເຮືອນເບິດມື້ເລີຍ. ມື້ນັ້ນນະມີບຸນບັ້ງໄຟ ຢູ່ໃນບ້ານນະ ບໍ່ໄດ້ລົງຫຼິ້ນບຸນນຳໝູ່ອີກ ນອນ ເບິ່ງກ່ອນເດີ ເວົ້າກັນເບົາລີ ເບົາລີເອີຍ ບໍ່ຮູ້ ອັນນີ້ຈັດບໍ່ຈັດເຮົາບໍ່ຮູ້ ແຕ່ວ່າກໍນອນຢູ່ເຮືອນເບິດມື້ນະ ສອງຄົນນະ. ແລ້ວແຕ່ເຂົາດອກເນາະ ແລ້ວແຕ່ເຂົາ ເຮົາບໍ່ຂໍກ້າວລ່ວງນະຕົວນັ້ນນະ. ມື້ແຕ່ງເລີຍເນາະ. ຂອງທຳມະຊາດ ຄືບໍ່ຈູນນີ້ກັນເມືອເຮືອນ ແລ້ວໄປບໍ່ໄປກໍແລ້ວແຕ່ລາວ ເຮົາກໍໄປຕໍ່ເຮົາເນາະ ໄປເຮົາ ກໍຊິໄປນັ່ງເຝົ້າ. ມື້ນີ້ບໍ່? ມື້ນີ້ບໍ່? ໂດຍ ໄປບໍ່ໄດ້ເນາະ ໄປບໍ່ໄດ້ ຈັກມື້ຮີດ ມື້ດຽວ ຈັກມື້ດຽວ ມື້ດຽວມື້ນີ້. ໄປໃສບໍ່ໄດ້ເລີຍ ມື້ອື່ນນີ້ຊິໄປບໍ່ໄດ້ອີກ ມື້ອື່ນໄປບໍ່ໄດ້ ມື້ຮືກໍຊິໄປບໍ່ໄດ້ ເພາະວ່າ ມື້ອື່ນ ນ້ອງເພິ່ນບໍ່ມີໃຜເບິ່ງນະ ກໍໄດ້ເຂົ້າໃນແຜນເລີຍ ຕາມແຜນເລີຍນະ ຕາມແຜນ ໃຫ້ນ້ອງເພິ່ນຕ້ອງໃຫ້ມັນຄຸ້ນເຄີຍກ່ອນ ນອນຢູ່ເຮືອນຢ່າງດຽວ ໃຫ້ຄຸ້ນເຄີຍກ່ອນປະມານຈັກເດືອນໜຶ່ງ. ບໍ່ ຢູ່ບອກອັນແບບນ້ອງບອງເດ້ວ່າ ຕ້ອງນີ້ເດີ ເຮືອນຊານນັ້ນນີ້ເດີ ຕົກແຕ່ງເນາະ ນີ້ ຢ່າລືມຖ່າຍໃຫ້ FC ເບິ່ງແດ່ ຊິຖ່າຍເບິດກວ່າບໍ່? ບໍ່ ຢູ່ເຮືອນກັບບ້ານ ຖ່າຍເບິດກວ່າກໍບໍ່ໄດ້ຕິ. ເພາະທາງເຮົາເຮັດເຮົາ ຄືວ່າໄດ້ຕີ 1 ຈຶ່ງອອກໄຮ່ສວນ. ຢູ່ເລີຍ ໂອ້ ລວຍຕາຍແລ້ວ ປ້ຳລູກ ນອນປ້ຳລູກບໍ່? ບໍ່ ເອົາກັນໃໝ່ບໍ່ໃຫ້ໄປໃສເລີຍ ບໍ່ ຢູ່ເຮືອນ ຢູ່ເຮືອນເລີຍ 2 ວັນ ມັນຊິບໍ່ໄດ້ລູກປີສອງຄົນພຸ້ນບໍ່? ເອົາສອງສາມຢ່າງ ມັນໄດ້ສາມແຫ່ງເດ້ ພົນລະເມືອງຫຼາຍມັນເຕີບ ພົນລະເມືອງຫຼາຍ ເງິນຊິລ້ຽງເດ້ ເຂົ້າຊິກິນ. ເປັນໄງ ມາອາໜຸ່ມ ເອົາກິນ ກິນ ກິນໂລດນະ ເປັນໄງລະ ອີ່ມແລ້ວ ມາແມ່ເຖົ້າ ກິນ ນັ້ນລາວເຫງົາເລີຍ ແມ່ລາວນັ່ງເຫງົາຢູ່ ແມ່ເຖົ້າເກົ່າ ກິນເຂົ້າໃໝ່ ເອົາແລ້ວເກົ່າ ເຫງົາເລີຍ ລູກສາວຜູ້ດຽວເຫງົາ ບໍ່ມີຜູ້ເຮັດວຽກ ເນາະ. ເອົາ ເອົາໄປແລ້ວ ເອົາໄປແລ້ວ. ນັ້ນແຫຼະເຫດຜົນທີ່ແບບວ່າຂໍໃຫ້ນ້ອງເຮັດໃຫ້. ຢ່າງນັ້ນບໍ່? ອັນນັ້ນມັນເປັນ ຄິດວ່າຍາກງ່າຍເດ້. ປານາຍນີ້ກໍຊິບໍ່ໄດ້ເວົ້າຫຍັງເລີຍ. ເອີ ມີແຕ່ເບົາຕຽງນະເວົ້າ. ປານາຍແຕ່ງເວົ້າຫຼາຍກວ່າອີກ. ບໍ່ດີເລີຍ ປານາຍເນາະ ມັນແມ່ນຫຼາຍຄົນ ເດີ ເນາະ. ນີ້ເປັນປານາຍ ງ່າຍເລີຍ ງ່າຍສຸດແລ້ວນີ້ ສະບາຍ ຄົນລາວກໍເປັນ ເນາະ ບໍ່ໄດ້ເວົ້າຫຼາຍລວງນີ້ນະ. ລາວຄືຄົນເຮົາຄືກັນ ຄືເບົານົງຫັ້ນນ້ອຍ ກາບຢູ່ຫັ້ນແຫຼະ ບໍ່ມີ ຂ້ອຍຢ້ານມື້ອື່ນເຊົ້າຈັກຍັງແລ້ວ. ໃຫ້ອີ່ມແລ້ວບໍ່? ອ້າວ ອີ່ມແລ້ວ. ບໍ່ໄດ້ກິນເຂົ້າແຕ່ເມື່ອຄືນນີ້ບໍ່ຈັກ. ອີ່ມອົກອີ່ມໃຈ ບໍ່ໄດ້ຢາກ. ໂອ້ ແມ່ນອີ່ຫຼີ. ເຮົາຜົວລະບໍ່ຢາກເຂົ້າກໍໄດ້ເດ້. ຕ້ອງກິນຫຼາຍໆ ເຮັດວຽກຫຼາຍໆ. ແຕ່ວ່າທາງນັ້ນເພິ່ນ ເພິ່ນຮ້ອງຂໍມາຊ່ຳນັ້ນ ຈົນແຮງໃຈ ຈົນເຫຼືອແຕ່ກະດູກດຽວນີ້. ຄິດໜັກ ຄິດໜັກ. ຈ່ອຍຢູ່ແລ້ວອັນນີ້ ບໍ່ຄິດກໍຈ່ອຍອັນນີ້. ຕອນນີ້ຄິດໜັກ ຕໍ່ໄປຈັດໜັກ. ຈັດໜັກແຮງບໍ່ເຫຼືອແຕ່ກະດູກເລີຍ. ນ້ອງຊາຍຫົວຢູ່. ອີຫຍັງ ເຮັດວຽກເຮັດງານເວີຍ ຈະໄປຄິດໄປໄກແມ້ ຄິດໄປຮອດໃສນີ້. ຈັດໜັກເຮັດວຽກເຮັດງານ ເອີ ເອີ ໜັກມັນຫຼາຍໜັກເດ້. ແບບໄປຖາງຫຍ້າຊີ້ນະ ຖາງຫຍ້າກາເຟຊີ້ນະ. ເຮັດວຽກເນາະ. ໂອ້ຍ ສວນກະຮົກກໍໄດ້ ແມ່ເພິ່ນວ່າ ທາງຫຼັງບ້ານ. ຖາງໃຫ້ແມ່. ຫຼັງບ້ານກະຮົກແຫຼະ. ໄປຖາງກາເຟແມ່. ກໍແມ່ປູກຢູ່ທາງທີ່ ນັ້ນແຫຼະ. ຈັກທາງເຮັດລົກໄກ່. ເພິ່ນຖາງເດ້ລົກໄກ່. ນອນນຳກັນກັບຜູ້ນີ້ບໍ່? ຜູ້ນີ້ນັ້ນສ້າງຜົວແລ້ວ. ສ້າງຊາຍ ເພິ່ນນອນນຳກັນ ຈັກໄປໂຮງຮຽນ ຈັກມື້ນີ້. ນັ້ນຍັງຮຽນຢູ່ ຮຽນ ມ.ປາຍ ປີສຸດທ້າຍ. ຍັງຈັກຄົນບັດນີ້ອ້າຍນ້ອງ? ຍັງຄົບ ບໍ່ທັນນັ້ນໄດ້ເອົາ ສ້າງຄອບຄົວ. ຍັງສອງ ຍັງຜູ້ດຽວ ຜູ້ດຽວ ເອີ ຍັງຜູ້ດຽວ ຜູ້ດຽວ. ເອົາມື້ນີ້ຍັງຜູ້ດຽວ. ຍັງຜູ້ດຽວນີ້ບໍ່? ບໍ່ ຍັງຮຽນບໍ່ຫຼາຍ ຮຽນ ມ.7 ນະ. ຕະກີ້ຍັງສອງຄົນ ບັດນີ້ເພິ່ນເອົາມື້ນີ້ຍັງຜູ້ໜຶ່ງ. ແມ່ ຍິ້ມ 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 ດີໃຈເດ້ລູກເຂີຍ ຍິ້ມເດີ ຍິ້ມເດີ. ແມ່ ລູກເຂີຍກໍໄດ້ງາມເນາະ. ຫຼໍ່ຂະໜາດ ຫຼໍ່ຂະໜາດ ຍິ້ມ ຍິ້ມແມ່ ໄດ້ລູກເຂີຍດີໃຈບໍ່? ບໍ່ແມ່ນຍິ້ມ ກໍໄປ ໂອ້ ລາວຍິ້ມຫວານໄດ໋ຕູ້ເພິ່ນ. ຕອນມາຢອກຕຳອິດນີ້ລາວຍິ້ມຢູ່. ເອີ ລາວຍັງບໍ່ຮູ້ເດ້. ລາວຫົວຈະຫຼອກກູແລ້ວ ຮູ້ແລ້ວ. ດຽວນີ້ບໍ່ຫຼອກກໍໄດ້ແລ້ວ. ຍິ້ມແດ່ເບິ່ງວ່າ ລາວຄືລາວຍັງຍິ້ມວ່າ ຍິ້ມ ນີ້ລາວຮູ້ແລ້ວວ່າບໍ່ໄດ້ແລ້ວ. ຫຼອກໄປແລ້ວ. ລາວຍິ້ມ ລາວໄປເບິ່ງໃນຄລິບ ລາວໄປຈີ້ຈະແຂ້ວພຸ້ນລາວວ່າ. ແທ້ບໍ່ກິນໄດ້ບໍ່? ກິນ ກິນໄດ້ແລ້ວ ມັນຈົນຊິເບິດລະ. ເປັນຫຍັງ? ກິນໄດ້ແມ່. ຄົນລວຍຕິ ຄົນລວຍຕິ. ຄົນລວຍແບບນີ້ ຄົນລວຍຕິ ຄົນລວຍແບບນີ້ ແບບນີ້. ຢາກຕິພີ່ນ້ອງເພິ່ນຕິ. ສະພາບມານີ້ອີກ ກິນພໍ ພັກເບິ່ງນີ້ອີກ ຄົນທຸກ ໄດ້ແລ້ວ ໄປໃສ່ຄົນ. ແມ່ນບໍ່? ເຄີຍເຫັນບໍ່? ເດີພີ່ນ້ອງເດີ ກິນເຂົ້ານຳກັນ. ດຽວຈະໄດ້ເພີ່ມປະຢັດ ນະແມ່. ອໍ 1 ຊົ່ວໂມງພຸ້ນເນາະ. ຢ່າ ໂອ້ ໄຄເລີຍ ສອງ ສອງບໍ່? ກັບໄປກັບມາ 2 ຊົ່ວໂມງ ເຕັມລະບົບ. ຂະໜາດວ່າງ່າຍເດ້ນີ້ ຢູ່ບ້ານນອກເບິດມື້. ເອີ. ຈຳໂພ ເອົ້າ ຢຸດກ່ອນເດີ ມາເດີພີ່ນ້ອງເດີ ກິນເຂົ້າ ຈະເດັບ ຈະເດັບ ກິນແລ້ວກະເອົາເມືອເລີຍເນາະ ກິນແລ້ວກະໃຫ້ບ່າວຕູນອຸ້ມຂຶ້ນລົດເມືອເລີຍ. ອ້າວ ເຮັດໄດ້ກະເຮັດໄດ້ເມຍເຮົາເດ້ເນາະ. ເຂົາຊິຫ້າມໄດ້. ບໍ່ໄດ້ ບ່າວຕູນວ່າ ບໍ່ ເປັນຫຍັງ ຂີ່ລົດ ບ່າວຕູນຈະເອົາເລີຍ ຕູນ ຈັດໄປຕາມຄຳຂໍ ຫ້າມຂີ່ລົດ ອອງເອົາເລີຍ ເມຍອອງເມືອເລີຍ. ເລີຍ ເມືອເລີຍ ພິສູດຄວາມທົນເດ້ວ່າເຮົາຮັກແທ້ນະ. ເຮົາລຳບາກ ແຕ່ເຮົາຈະພາເມຍມາເຮືອນ ເຮັດຮອດເຮືອນເລີຍ. ນະ ຮອດເຮືອນເລີຍ ຢູ່ຊື່ໆກໍຢາກລຳບາກ ມັກຄວາມລຳບາກ ມັນຈັ່ງດີເນາະ. ບິດບໍ່ທາງອອກແຕ່ບ້ານ ຂາລອຍລົງ ລອຍລົງແລ້ວ. ບິດສາລາກວນນີ້ກ່ອນ. ບໍ່ ຄັນເຂົາວ່າບໍ່ມີຄ່າດອງ ເຂົາຈະໄດ້ ຮະ ບໍ່ໄດ້ ອ້າຍ ບໍ່ມີກໍບໍ່ໄດ້. ໄດ້ ບໍ່ຕູນເຊື່ອວ່າໄດ້ເນາະ ບໍ່ຕູນ ອ້າຍບໍ່ກິນເລີຍເນາະ. ເຂົາບໍ່ໄດ້ຍິນດີ ຄັນກິນນີ້ນ້ອງຊິຍິນ ບໍ່ ອ້າຍບໍ່ໄດ້ກິນ ກິນແຕ່ນ້ຳນະ ກິນແຕ່ນ້ຳ. ເອົາກິນ ແຕ່ກິນນ້ຳຊື່ໆກໍຍັງເປັນຕະໂລກຕະໄພຢູ່. ກະດູກທີ່ ໃສ່ຊຸດງາມເນາະ ມັກຫຍອກລາວ ພີ່ນ້ອງ. ໂອ້ ລາວດີໃຈວ່າຕິ ດອກໃຫ້ລາວຍິ້ມ. ຕົວນີ້ກໍພີ່ນ້ອງນ້ອງບອງບໍ? ເອື້ອຍ ເອື້ອຍແທ້ໆນີ້ ເອື້ອຍເດ້ ລູກຂອງພໍ່ເຖົ້າທີ່ນັ່ງຢູ່ນີ້ແມ່ນບໍ່? ແຫວນກໍທັງໝົດ ນີ້ຍັກບ່າວນີ້ ນັ່ງລູກສາວ ດອກແກ້ລູກສາວ ບໍ່ມັກ ເພິ່ນມັກ ຮອດແມ່ກໍບໍ່ເອົາກັນ ເອົາລູກເອົາແມ່ ເອົາແມ່ຢູ່ບໍ່? ລາວບໍ່ມີຜົວບໍ່ຊະ? ເອົາໄປເລີຍ ບໍ່ລູກເອົາແມ່ ເອົາໝົດເລີຍເນາະ ກະເທີນເນາະ ເອົາໝົດສອງ ແມ່ເອົາລູກເອົາ ໃຜ ເຈົ້າບໍ່ມີຜົວບໍ່? ແມ່ບໍ່ເວົ້າໄປເລື້ອຍໆ ພໍ່ໃຫຍ່ເວີຍ ບໍ່ມີເພິ່ນວ່າ ຜິດເພິ່ນແດ່ຫັ້ນນັ້ນ ບໍ່ມີເພິ່ນວ່າ ລາວບໍ່ໄດ້ຍິນຄຳວ່າບໍ່ ມີ ໄດ້ຍິນແຕ່ຄຳວ່າມີ ຜົວລາວແລ່ນຂຶ້ນມາເລີຍ ເພິ່ນວ່າບໍ່ມີ ເອົາໄປນະ. ໂອເຄພີ່ນ້ອງ ກິນເຂົ້າກິນນ້ຳກ່ອນ ນ້ຳ ກິນ ກິນ ຕົ້ນ ຕົ້ນ ກົດແດ່ ຫາກະ 15 ນາທີເດ້ ເລີຍ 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 ລຸຍເລີຍ ເອົາມາ ລຸຍເລີຍ ຍາວເລີຍ 22 ເອົາເລີຍ ຂໍໂທດເດີພີ່ນ້ອງ ລືມວ່າຖ່າຍຄລິບ ເວົ້າໄປຕິດໆເລີຍ ເອີຍ ອີ່ມແລ້ວບໍ່? ນັ່ງໄປເລີຍເນາະ ກໍບໍ່ອີ່ມປານໃດ ຈົ່ງໄວ້ໃຫ້ໝູ່ແດ່ ແລ້ວວ່າກິນຜູ້ດຽວເນາະ ມານຳກັນ ກິນເບິດຜູ້ດຽວກໍບໍ່ໄດ້ເດ້. ໄດ້ໄປຫາສົດແນວຮ້ອນໆ ຮູ້ສຶກວ່າມັນຕຶງໆ ຕື່ນແຕ່ເຊົ້າແລ້ວມັນແບບມຶນໆ ຈັ່ງໃດບໍ່ຮູ້ນະ. ຫາກອກກາເຟອີກກ່ອນ. ດຽວມາສົ່ງເຈົ້າບ່າວເຈົ້າສາວເພິ່ນກ່ອນ ສົ່ງຮອດເຂົ້າເຮືອນຫອກເຮືອນຫໍ ຍູ້ເຂົ້າຫ້ອງເລີຍ. ໂອ້ຍ ອັດລັອກໄວ້ບາດ ຍູ້ນະຕັ້ງທີ່ ນ້ອງ ຢ່າ ນ້ອງກໍຍັງຊ່ອຍ ນ້ອງໃນເລື່ອງນ້ອງ ນ້ອງເນີ້ຍ ໄດ້ລະ ບໍ່ເຄີຍກິນດອກ ອັນນີ້ເຈັບ ສອງຄົນກໍໄດ້ ນ້ອງບໍ່? ນ້ອງບໍ່? ນ້ອງກໍຍັງຢູ່ຝັ່ງອ້າຍ. ທາງອ້າຍຂີ້ຍູ້ເຂົາ ທາງນີ້ຖີບເຂົາເລີຍ. ສ່ຳສ່ຽວເດ້ ສ່ຳສ່ຽວ. ຕະກີ້ຕອນລາວບໍ່ທັນໄດ້ເອົາເມຍ ໄປຫຼິ້ນຜູ້ສາວໄປນຳກັນ ຍາດຜູ້ສາວກັນອີກ ໄປຫຼິ້ນຜູ້ສາວໄປນຳກັນເລີຍ. ນັ້ນແຫຼະ ບັດເຫັນຜູ້ສາວງາມ ຍາດກັນອີກ. ບໍ່ເຄີຍ ບໍ່ເຄີຍ. ເຫັນວ່າ ນ້ອຍ ບໍ່ເຄີຍຍາດກັນນະ ເຂົ້າໃຈບໍ່? ບໍ່ໄດ້ຍາດ ແຕ່ວ່າເຫັນນ້ອງລົ້ມ ອ້າຍກໍລົ້ມ ລົ້ມ ບໍ່ໄດ້ຍາດ ລົ້ມໝົດສອງຄົນເນາະ ສຸດທ້າຍເອົາຜູ້ໜຶ່ງ ລົ້ມສອງ ລົ້ມໃຫ້ອ້າຍ ລົ້ມມັນ ຮູ້ສຶກວ່າປານາຍຜູ້ນີ້ນີ້ຍັງບໍ່ໄດ້ເວົ້າເລີຍນີ້. ເອົ້າ ຍັງປ່ອຍມວຍຊ້ຳ. ເອີ ຍັງບໍ່ໄດ້ອອກໝັດຊ້ຳນີ້. ເອີ ຍັງເຈັບຊື່ໆ ເຈັບ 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 ວອມຊື່ໆ ຢູ່ ຕັດໜ້ານະບັດນີ້ ຍັງບໍ່ໄດ້ເວົ້າຊ້ຳ ແລ້ວກ່ອນ ລາວຮູ້ ລາວຮູ້ກ່ອນອັນນີ້ນະ. ເອີ ເຫັນບໍ່ລາວ ເອົາເລີຍ ເອົາເລີຍລາວ ເອົາເມືອເລີຍ. ພວກລູກເພິ່ນເວົ້ານຳຫຼັງ ຂ້ອຍເວົ້າກ່ອນ. ເອີ ລາວມາເຄຍໄວ້ກ່ອນລາວ ລາວມາເຄຍກ່ອນບໍ່? ແມ່ນແລ້ວ. ແມ່ນໆ ເອົາເດີ ໂຕມັນນັ້ນເດ້ ໂດຍໆ ໄກ່ເກ່ຍອີຫຍັງລະ. ອໍ ແມ່ນແລ້ວ ຄຳເຫັນໂຕມັນນັ້ນແຫຼະ ເພິ່ນນັ້ນແຫຼະ. ບໍ່ແມ່ນວ່າບໍ່ເຫັນມື້ນີ້ກໍບໍ່ມີຜົນງານ ມື້ນັ້ນກໍຍາກ ແລ້ວເບິດ ປັບ ປັບ ໝາກສິບ ປັບໝາກຕື້ ຕອນຄໍເຕ້ພໍ່ໃຫຍ່ໄປ ວ່າ ແລ້ວເລີຍ. ເອີ ມື້ນີ້ຜູ້ລູກນີ້ເຮັດ ມື້ນີ້ມີແຕ່ນັ້ນຊື່ເນາະ ສະເໜີຊື່ມື້ນີ້ ນັ່ງຟັງແລ້ວ ລູກເວົ້າກໍພໍແລ້ວ. ອັນນັ້ນເວົ້າງ່າຍຄືນັ້ນ ແບບມາຂໍແບບລັບໆນະພີ່ນ້ອງ. ກໍຮູ້ໝົດແລ້ວ. ເອີ ມາກະຊິບວ່າ ເຮີ້ຍ ເທົ່າໃດ ເຮີ້ຍ ລູກສາວໂຕ ປະມານນັ້ນນະ. ຈະເອົາປິດບັງເນາະ. ເອີ ແຕ່ບໍ່ພໍບອກແລ້ວ ມື້ນີ້ມາເຜີຍແຜ່ສູ່ສາທາລະນະນະມື້ນີ້. ຈະພໍແລ້ວແບບບໍ່ຢ້ານເນາະ. ແຕ່ວ່າແມ່ນໂຕຈິງຈັງກັບເລື່ອງຮີດເລື່ອງຫຍັງນີ້ເນາະ ມັນໂຕເວົ້າເລື່ອງງານແຕ່ງຫຍັງນີ້ ເຮົາມາສໍແຫຼກັນໂຕນີ້ ມາໂສກັນໂຕນີ້ ມັນບໍ່ເຂົ້າ ບໍ່ເຂົ້າລັອກກັນເລີຍ. ເອົ້າ ບໍ່ໄດ້ເດ້ ທາງນັ້ນກໍຮີດມີ ທາງນີ້ກໍມີຮີດ ຕ່າງຄົນຕ່າງມີຮີດ ບາດນີ້ເຮີ້ຍ. ສອງກຳສອງພາຍ ຮີດໄປຮີດມາ ມີແຕ່ຈັບໄມ້ແຊ່ໄດ້ຮີດ ເວົ້າຍາກເດ້. ເບົາໂກບໍ່? ຮຽບຮ້ອຍ ເບົາໂກ ຊົນນະບົດ. ຢ້ຽມ ປັບ ໃຫ້ຕຽງຈັດການເບິດຄົນດຽວ. ເຫວີຍ ບໍ່ເອົາເດ້ແບບນັ້ນ ໄມ່ໄຫວ. ມາເວົ້າໃໝ່ເບິ່ງ ຈັດການຫຍັງ? ຈັດການແລ້ວ ເອົາລົງຕິກຕັອກ. ຖ້າເລື່ອງນີ້ໄຊຍະບູລີ. ດຽວເອົາລົງຕິກຕັອກເລີຍເນາະ. ຕາຍຈຳເລີຍ. ບໍ່ໂກບໍ່ ຄືບໍ່ມາ. ແຕ່ບອກວ່າສຸກຄົນນັ້ນນະ ບໍ່ບອກແຕ່ຄົນດຽວ. ລືມ ແມ່ນບໍ່ ຢ້ານຈະລືມ. ໄປ ໂອເຄ ພີ່ນ້ອງເອີຍ ໂອເຄແລ້ວບໍ່? ກິນເຂົ້າກິນນ້ຳຮຽບຮ້ອຍເນາະ ດຳເນີນໄປດ້ວຍດີ. ຍິນດີນຳນ້ອງຊາຍກັບນ້ອງສາວເພິ່ນເນາະ ຄືວ່າ ນ້ອງຊາຍໂທນ ສະຫຼະໂສດແລ້ວ ສຳເລັດສົມບູນ. ມີແຕ່ພຸ້ນແຫຼະເນາະ ໄປຫາເງິນເຮົາບັດ ເຮົາໄດ້ໄປຫາເງິນ ໄດ້ໄປຊ່ອຍນ້ອງ. ໄອ້ນ້ອງຊິຊ່ອຍເທົ່າໃດ ໄອ້ນ້ອງ 5 ລ້ານນີ້. ເອີ ເອີ ເວົ້າເດ້ 5 ລ້ານ. ໄອ້ຕຽງເທົ່າໃດ? 10 ລ້ານ. ອ້າຍນີ້ ອ້າຍເວົ້າ 10 ລ້ານຕອນນັ້ນນະ. ມັນຕ້ອງມີແຫຼະນະ ເຮົາເວົ້າ. ຖ້ານ້ອງເອົານີ້ ອ້າຍຊິຊ່ອຍ 10 ລ້ານ. ມັນກໍຕ້ອງຊ່ອຍ 10 ລ້ານ ບັດນີ້ໄດ້ເວົ້າເດ້ ມັນຕ້ອງເປັນສັດຈະ. ເອີ ເອີ ເບົາເຈັບເດ້ ນອນບໍ່ຫຼັບເລີຍ ເບົາເຈັບເດ້. ເບົາຝົນງົວຕົວໜຶ່ງ ເບົາຝົນໃຫ້ຄັກງົວຕົວໜຶ່ງ. ຂ້ອຍໜັກ ຂ້ອຍຕົວໜຶ່ງ. ບໍ່? ໂອ້ ຊ່ອຍດີນີ້. ເອີ ຂ້ອຍໃຫ້ລູກ. ໂອ້ ຊົມເຊີຍ ໂອ້ຍ ໂອ້ຍ ກ້ອງມາ ໂອ້ຍ ກ້ອງມາ ຊົມເຊີຍ ຊົມເຊີຍ ຊົມເຊີຍ. ຄວາຍຕົວໜຶ່ງພຸ້ນເນາະ ຄວາຍຕົວໜຶ່ງນີ້. ຈ່າຍເລີຍ 30 ລ້ານພຸ້ນເດ້. ເພິ່ນວ່າ ຫ້າ ເພິ່ນວ່າ 10 ຊົມແລ້ວຢາກໃຫ້ຫຼານຊາຍເອົາເມຍ. ເອີ ບໍ່ມີແລ້ວວ່າ ແຕ່ວ່າເອົາວັດຖຸແລ້ວເນາະ ໂທລະສັບລາວເປັນໜ່ວຍເປັນໂຕໂລດ. ມັນກໍຊ່ຳມີໄດ້ຂາຍນັ້ນ ຂາຍກໍ 30 ພຸ້ນເນາະ. ເອີ ແຕ່ວ່າໃຫ້ເປັນໂຕເນາະ ໃຫ້ ນ້ອງຊາຍອີກ ລ້ວນ ໆ 50 ລ້ານ ນ້ອງຊາຍ 50 ບໍ່? ງົວຕົວໜຶ່ງ ງົວຕົວໜຶ່ງ. ເອີ ໂອ້ ມີແຕ່ຜູ້ເກົ່າໆ ແຕ່ລະຄົນ. ແລ້ວໃຜເອື້ອຍອີກບໍ່? ໃຜເອື້ອຍ? ແຕ່ວ່າມີ ນ້ອງສາວ ນ້ອງຫຍັງ? ນ້ອງສາວ ນ້ອງຫຼ້າ ເສື້ອ ເສື້ອລາຍນະ ຊິງ ຮະ? ນ້ອງຫຍັງກໍ? ນ້ອງຊູຊິງ ຊິງ ຊິງ ນ້ອງຊິງ ກັນຕັນ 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 ໄດ້ຊອຍເທົ່າໃດເພິ່ນ? ນ້ອງ ນ້ອງ ຊອຍອ້າຍເທົ່າໃດ? ອ້າຍຕູນຈະຊອຍເທົ່າໃດ? ຍິ້ມ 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 ເອົາແມ່ເວົ້ານີ້ ກຳລັງເປີດກ້ອງໄວ້ຢູ່ ບັນທຶກໄວ້ເບິດແລ້ວນີ້ ຄັນຖືກໂຕກໍໃຫ້ເລີຍ 1,000 ໂອ້ຍ 1,000 ຫຼືບໍ່? ພັນກີບບໍ່? ພັນກີບ ຫົກໂຕເດ້ ພັນກີບ ຕ້ອງເວົ້າໄດ້ ມັນເປັນໄປບໍ່ໄດ້ນະ ມັນຍາກນະ ຕົວນັ້ນນະ ຍາກແລ້ວຕອນນັ້ນເນາະ ເອົາປັດຈຸບັນນີ້ນະ ຄວາມຈິງນີ້ນະ ນີ້ງົວຕົວໜຶ່ງນີ້ ນີ້ຄວາຍຕົວໜຶ່ງ ເຈັບເດ້ ເຈັບ ເຈັບ 20 ລ້ານ ເອົາ ບໍ່ເຈັບ ເອົາ ບໍ່ເຈັບ ເອົາ ເອົ້າ ງົວກໍຊິເປັນຫຍັງ? ລາວກໍໃຫ້ໄປລ້ຽງ ຢູ່ເຮືອນພຸ້ນ ບໍ່ເຈັບ ຊອຍຄູ່ມື້ ເອົາດີໆເດີ ເປັນການເປັນງານເດີ ເປັນການເປັນງານເດີ ບໍ່ ຊອຍຄູ່ມື້ເບິດຫຼາຍ ບໍ່ກ່ຽວກັນ ແຕ່ວ່ານີ້ຊ່ວຍງານແຕ່ງນີ້ນະ ຊ່ວຍກັນ ແຕ່ວ່ານີ້ຊ່ວຍ ເອົານ້ອງກໍໄດ້ ນ້ອງນັ້ນຍັງທັນໄດ້ບອກເລີຍເມື່ອກີ້ນີ້ ຮະ? ກໍໃຫ້ຜົວໄດ້ຕອບ ຜົວບໍ່ໄດ້ຖືເງິນ ບໍ່ມີເງິນ ອ້າວ ໃຫ້ຖາມຜົວ ບັດເມຍຖືເງິນບາດນີ້ ຄືເກົ່າຫັ້ນແຫຼະ ບໍ່ມີເມຍກໍບໍ່ມີຄືກັນ ແລ້ວ ໄປ ອາຍນີ້ດູ ນ້ອງໄປຊອຍ ອ້າຍຊອຍເທົ່າໃດ? 10 ລ້ານ 10 ກັບ 10 ເອົ້າ ບູ ເຄິ່ງໜຶ່ງຂອງອ້າຍ ເອົາກັນເກືອບ 10 ກັບ 10 ໃຊ່ນະ ຄືວ່າຊິຊ່ຳກັນ ເອົາ ອ້າຍ 10 ກັບ 10 ແຕ່ວ່ານ້ອງເຄິ່ງໜຶ່ງ ປັນກັນນະ ຫ້າ ຫ້າ 20 ລັງນີ້ເດ້ນີ້ 20 ເລີຍ ໃສ່ກະບະກໍເຕັມໄວ້ມາ ເຕັມໃນກະບະໜຶ່ງ ຄັນຊິກິນຫົວແທໄປພຸ້ນແຫຼະ 20 ລັງ ໃຜໄດ້ບໍ່ເບຍ ຍັງວ່າໄປຊື້ ຊິເປັນຫຍັງ ເງິນເຮົາຊື້ ໄປຊ່ອຍເຂົາ ໄປຊິໃຫ້ ຖ້າເງິນກ່ອນຕອນນີ້ ໄປໃຈຢືມ ກໍໄປລັກເງິນເຂົາມາຊື້ ໄດ້ຖ່າຍບໍ່ໄດ້ ເຂົາຊິຈັບ ແຕ່ລະມື້ກໍເປັນໜີ້ເລີຍ ຍັງຊິເປັນໜີ້ເພີ່ມອີກບໍ່ ໄປສະແດງຄວາມຍິນດີເດ້ ມັນ ກໍທີ່ນ້ອງເດ້ ທີ່ນ້ອງໝູ່ກໍຊ່ອຍເດ້ ບັດນ້ອງເອົາເມຍກໍໝູ່ຊ່ອຍ ບໍ່ ຕົວຢ່າງໃຫ້ນ້ອງ ນ້ອງຊ່ອຍນີ້ 5 ລ້ານ ແຕ່ວ່າບັດນ້ອງເອົານີ້ ລາວຊິຊ່ອຍຈັກລ້ານ? 10 10 ບໍ່ຍາກ ແລ້ວແຕ່ສະຖານະການນັ້ນແຫຼະ ແມ່ນ ເງິນກໍ ສະຖານະການ ເພາະວ່າເຮົານີ້ຕົກຕ່ຳແຮງນະຊ່ວງນີ້ນະ ກຳລັງເຊື່ອອະນາຄົດບ່າວຕູນ ລາວ ບາງທີລາວຖືກເລກຫົກໂຕເດ້ ຕອນເຮົາແຕ່ງງານ ລາວອາດຈະຈູງຄວາຍໄປໃຫ້ເລີຍກໍມີ ສົມມຸດວ່າບ່າວຕູນ ລາວລວຍນະ ບາງທີອ້າຍຖືກເລກເດ້ ນ້ອງເອົາບັດນີ້ ຕອນນີ້ບໍ່ຖືກ ແຕ່ວ່າບັດນ້ອງເອົາຖືກ ຄ່າດອງນ້ອງນະ ໂດຍ ສະໜູນລະຫວ່າງ 40-50 ລ້ານນີ້ຊ່ອຍເບິດເລີຍ ຄັນຖືກເລກ ຖ້າຖືກເລກໄດ້ ຄັນບໍ່ຖືກ ບໍ່ຖືກກໍຈັ່ງວ່າກັນຕິ ບໍ່ກ້າເວົ້າເລີຍ ຕຽມບໍ່ກ້າເວົ້າເລີຍ ເອົາ ບໍ່ກ້າເວົ້າເນາະ ເນາະ ໂອ້ຍ ແຕ່ວ່າຂັ້ນຕ່ຳນີ້ມີແລ້ວ ສຳບ່າວຕູນນີ້ມີ ສ່ຳເບຍສ່ຳຫຍັງເນາະ ໃຈເດີ ໂດຍ ໂດຍ ເອົາໂລດນະ ເອົາມື້ອື່ນນີ້ກໍໄດ້ນະ ຊ່ອຍ 20 ລັງເລີຍ ສອງຄົນ ເອົາບາດດຽວເລີຍ ຈັ່ງບໍ່ໄດ້ລົງມາຫຼາຍເທື່ອ ຍອມນຳມື້ອື່ນ ບໍ່ໄດ້ ຕ້ອງມາຫຼາຍເທື່ອ ຄິດຮອດ ບໍ່ໄດ້ເດ້ ບໍ່ໄດ້ເດ້ ເອົາເທື່ອລະເລັກເທື່ອລະໜ້ອຍ ເອົາ ຍັງບັກຫຼາຍໜຶ່ງ ເບົາຝົນ ເບົາໂກນີ້ ຍັງບໍ່ໄດ້ເອົາບັກຫຼາຍ ຄົນຢ້ານ ຢ້ານຫຍັງ? ຢ້ານເມຍ ຢ້ານເມຍ ຈັກຊິເຮັດແນວໃດ ຢ້ານເມຍບອກໄປ ບໍ່ແມ່ນຢ້ານເມຍ ຄວາມໝາຍ ລາວເບິ່ງຢູ່ເດ້ເນາະ ຊິເອົາເມຍນະຢ້ານນະ ກັນຢ້ານ ຢ້ານແນວອື່ນກັນແດ່ ແຕ່ວ່າຢ້ານເມຍ ເຈີນັ້ນອຸປະສັກຫຼາຍເດ້ ເຈົ້ານັ້ນກໍມີລູກມີເຕົ້າອີກ ລຳບາກໄປເບິດ ບໍ່ ເພິ່ນຍັງຢ້ານຜູ້ສາວ ນີ້ຫວາ? ເພິ່ນຢ້ານຜູ້ສາວ ເພິ່ນບໍ່ຢ້ານ ບໍ່ໄດ້ລົມ ສາວເພິ່ນເອົາ ໃຜ? ນີ້ ບໍ່ເຈັບນີ້ ເພິ່ນຢ້ານກັບ ບໍ່ໄດ້ໄປລົມນະ ທາງບ້ານ ຢ້ານເຈັບ ຢ້ານລົດໄຟຊົນກັນບໍ່? ເລະເທະ ພີ່ນ້ອງເອີຍເນາະ ໂອເຄ ໂອເຄ ມີແຕ່ແນວນັ້ນແຫຼະ ພີ່ນ້ອງເອີຍເນາະ ມີແຕ່ຍິນດີນຳນ້ອງເພິ່ນ ແລ້ວກະທາງທີມງານກະກິນເຂົ້າຮຽບຮ້ອຍ ແລ້ວກະມີແຕ່ວ່າເຂົາກະຊິພາກັນເມືອເນາະ ກະເມືອບໍ່ເມືອກະຟັງເບິ່ງນີ້ແຫຼະ ເພິ່ນຮຸບເມືອຍາມໃດກະຈັ່ງວ່າກັນ ຈັ່ງວ່າກັນເນາະ ແລ້ວອັບເດດເບິ່ງພຸ້ນແຫຼະ ໃນຊ່ອງທາງທີມງານ ວ່າຍັງໄປຫາກະສອບລົງກະສອບລາຍຢູ່ ເອົາມາໃສ່ເຄື່ອງ. ຄິດວ່າຊິຍັດເຂົ້າ ກະສອບລາຍຈ່ອຍ ເຫັນບໍ່ ຄົນໄປຫາເງິນນີ້ເດ້. ນັ້ນແຫຼະ ເກັບເຄື່ອງເກັບຂອງເດ້. ໂດຍ ໂອເຄ ພີ່ນ້ອງເນາະ ເອົ້າ ຄລິບນີ້ບ່າວນຸ່ງກະກັບທີມງານ ໂດຍ ໝົດທຸກຄົນເນາະ ກະຍິນດີນຳນ້ອງເພິ່ນ ກະກ່ອນໝົດກະຂໍຂອບໃຈທາງ FC ພີ່ເນາະ ແລ້ວກະຜູ້ໃຫຍ່ໃຈບຸນພີ່ເນາະ ທີ່ເອີ້ນວ່າເຊຍ ແລ້ວກະຊັບພອດທຸກສິ່ງທຸກຢ່າງພີ່ເນາະ ແລ້ວກະຂໍຂອບໃຈຫຼາຍ ຂໍໃຫ້ຢູ່ດີມີແຮງໝົດສູ່ຄົນເດີພີ່ນ້ອງເດີ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ໄປ ສະບາຍດີເດີ ບາຍບາຍ ຂອບໃຈ ຂອບໃຈ ບາຍບາຍ.